ໃນວັນທີ 13 ທັນວາ 2025 ຢູ່ທີ່ຫ້ອງປະຊຸມກະຊວງກະສິກຳ ແລະ ສິ່ງແວດລ້ອມ, ສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບ ໄດ້ຈັດກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານຂອງຕົນຂຶ້ນ ໂດຍການເປັນປະທານຂອງສະຫາຍ ຄຳແສນ ອຸ່ນຄຳ ກຳມະການຄະນະພັກກະຊວງ, ເລຂາຄະນະພັກຮາກຖານ, ຫົວໜ້າສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບ, ໂດຍເປັນກຽດເຂົ້າຮ່ວມຂອງສະຫາຍ ປະລິນຍາເອກ ໄຊນະຄອນ ອິນທະວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ. ພ້ອມນີ້ ມີຜູ້ຕາງໜ້າຈາກຄະນະພັກຮາກຖານບັນດາກົມ, ຄະນະພັກຮາກຖານ, ສະມາຊິກພັກສົມບູນ, ສຳຮອງ ແລະ ແຂກຖືກເຊີນເຂົ້າຮ່ວມທັງໝົດ 63 ສະຫາຍ, ຍິງ 33 ສະຫາຍ. ກອງປະຊຸມໃຫຍ່ຄັ້ງທີ 3 ຂອງຄະນະພັກຮາກຖານສະຖາບັນນິເວດວິທະຍາ ແລະ ເຕັກໂນໂລຊີຊີວະພາບ ໄດ້ຮັບຟັງການຜ່ານຮ່າງບົດລາຍງານການເມືອງ ໃນການຈັດຕັ້ງປະຕິບັດວຽກງານໃນໄລຍະ 5 ປີຜ່ານມາ 2021 ເຖິງ 2025 ເຊິ່ງເນື້ອໃນດັ່ງກ່າວໄດ້ສ່ອງແສງໃຫ້ເຫັນເຖິງຜົນງານດ້ານຕັ້ງໜ້າ, ດ້ານອ່ອນ, ຂໍ້ຄົງຄ້າງຂອງໜ່ວຍພັກຮາກຖານ, ໂດຍສະເພາະແມ່ນການຈັດຕັ້ງປະຕິບັດໜ້າທີ່ການເມືອງຂອງຕົນໃນດ້ານຕ່າງໆ. ພ້ອມກັນນັ້ນ, ຍັງໄດ້ຕີລາຄາບັນດາສາເຫດທີ່ພາໃຫ້ມີດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້, ສະຫຼຸບແຜນການ 5 ປີ, ພ້ອມທັງຄາດໝາຍສູ້ຊົນຂອງໜ່ວຍພັກຮາກຖານ, ຜ່ານບົດສຳຫຼວດການຊີ້ນຳນຳພາລວມຂອງໜ່ວຍພັກຮາກຖານ ເພື່ອສືບຕໍ່ວຽກງານໃນຕໍ່ໜ້າ. ກອງປະຊຸມໄດ້ມີການປ່ອນບັດຄັດເລືອກເອົາຄະນະພັກຮາກຖານສະໄໝທີ 3 ຈຳນວນຫ້າສະຫາຍ ໃນຈຳນວນຜູ້ລົງສະໝັກເລືອກຕັ້ງຈຳນວນເຈັດສະຫາຍ, ເຊິ່ງຜົນການປ່ອນບັດເລືອກໄດ້ດັ່ງລາຍຊື່ດັ່ງນີ້: ໜຶ່ງ ສະຫາຍ ຄຳແສນ ອຸ່ນຄຳ ເປັນເລຂາຄະນະພັກຮາກຖານ, ສອງ ສະຫາຍ ຄຳແພງ ໂພທິຈິດໂຕ ເປັນຮອງເລຂາຄະນະພັກຮາກຖານ, ສາມ ສະຫາຍ ນາງ ເຕືອນຈິດ ອາລຸນລາສີ ເປັນຄະນະ ທັງເປັນປະທານກວດກາ, ສີ່ ສະຫາຍ ນາງ ສົມສະໄໝ ແພງສີ ເປັນຄະນະ, ຫ້າ ສະຫາຍ ຄຳຮູ້ ຕຸນາລົມ ເປັນຄະນະ. ໃນຕອນທ້າຍ, ສະຫາຍ ປະລິນຍາເອກ ໄຊນະຄອນ ອິນທະວົງ ຮອງເລຂາຄະນະພັກກະຊວງ, ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ໃຫ້ກຽດໂອ້ລົມຕໍ່ຄະນະໜ່ວຍພັກຮາກຖານຊຸດໃໝ່, ສືບຕໍ່ເອົາໃຈໃສ່ສຶກສາອົບຮົມນຳພາດ້ານການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ແລະ ສາມອົງການຈັດຕັ້ງມະຫາຊົນ ໃຫ້ມີຄວາມຮັບຮູ້ເຂົ້າໃຈຢ່າງເລິກເຊິ່ງ, ກຳແໜ້ນຕໍ່ແນວທາງນະໂຍບາຍຂອງພັກ, ມີການແບ່ງວຽກງານ, ແບ່ງໜ້າທີ່ຄວາມຮັບຜິດຊອບຢ່າງລະອຽດຈະແຈ້ງ ແລະ ເອົາໃຈໃສ່ບຳລຸງກໍ່ສ້າງພະນັກງານ ໃຫ້ມີຄວາມຮູ້ດ້ານວິຊາສະເພາະ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານໃນຕໍ່ໜ້າໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ເພື່ອຢັ້ງຢືນຕໍ່ແຜນພັດທະນາໃນຕໍ່ໜ້າ, ກອງປະຊຸມໄດ້ຮັບຮອງເອົາມະຕິກອງປະຊຸມຢ່າງເປັນເອກະພາບ.